ປະເທດລາວກຽມນຳໃຊ້ເຄື່ອງມືຈັດເກັບສ່ວຍສາອາກອນແບບທັນສະໄໝ, ເສີມລາຍໄດ້ລັດ ແລະ ສ້າງສະຖຽນລະພາບທາງການເງິນ. ໃນຍຸກເທັກໂນໂລຊີເຂົ້າມາມີບົດບາດໃນທຸກການເຮັດວຽກ, ລວມເຖິງການບໍລິຫານຈັດການພາກລັດ, ການພັດທະນາລະບົບການຈັດເກັບສ່ວຍສາອາກອນໃຫ້ມີຄວາມທັນສະໄໝ, ໂປ່ງໃສ ແລະ ມີປະສິດທິພາບ ຈຶ່ງຖືເປັນສິ່ງສຳຄັນຂອງປະເທດ. ລ່າສຸດໃນວັນທີ 14 ພຶດສະພາທີ່ຜ່ານມານີ້, ກະຊວງການເງິນ ສປປ ລາວ ຈັບມືກັບທະນາຄານພັດທະນາອາຊີ ຫຼື ADB ເປີດໂຕໂຄງການເພີ່ມລາຍຮັບພາຍໃນປະເທດແບບທັນສະໄໝ ຫຼື DRMM ຢ່າງເປັນທາງການ, ພາຍໃຕ້ນະໂຍບາຍຍຸດທະສາດຂອງລັດຖະບານລາວ ເພື່ອເພີ່ມປະສິດທິພາບການຈັດເກັບລາຍຮັບຂອງລັດ ດ້ວຍລະບົບທີ່ທັນສະໄໝ, ໂປ່ງໃສ ແລະ ເປັນດິຈິຕອນຫຼາຍຂຶ້ນ. ໃນພິທີດັ່ງກ່າວ ມີທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ, ຫົວໜ້າຄະນະຊີ້ນຳໂຄງການ DRMM ແລະ ທ່ານ ອາເມີ ກວາລີ ຮອງຫົວໜ້າທະນາຄານ ADB ປະຈຳ ສປປ ລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງໃຫ້ກຽດເຂົ້າຮ່ວມ. ໂດຍທ່ານ ສຸລິວັດ ສຸວັນນະຈຸມຄຳ ກ່າວວ່າ, ໂຄງການນີ້ຈະຊ່ວຍເສີມສ້າງຄວາມເຂັ້ມແຂງທາງການເງິນຂອງລັດ ດ້ວຍການພັດທະນາລະບົບຈັດເກັບສ່ວຍສາອາກອນໃຫ້ມີປະສິດທິພາບຫຼາຍຂຶ້ນ, ຄອບຄຸມທຸກຂັ້ນຕອນ ຕັ້ງແຕ່ການໃຫ້ບໍລິການຜູ້ເສຍອາກອນແບບດິຈິຕອນ, ການພັດທະນາລະບົບໃບແຈ້ງໜີ້ອີເລັກໂທນິກ, ການປັບປຸງລະບົບວິເຄາະຂໍ້ມູນ ແລະ ການຈັດຕັ້ງສູນຝຶກອົບຮົມດ້ານສ່ວຍສາອາກອນໃຫ້ທັນສະໄໝ. ທັງໝົດນີ້ຈະໄດ້ຮັບການສະໜັບສະໜູນຈາກທະນາຄານ ADB ເຊິ່ງມີພື້ນຖານປະສົບການ ແລະ ບົດຮຽນຈາກໂຄງການໃນພາກພື້ນທີ່ເຄີຍປະສົບຜົນສຳເລັດມາແລ້ວ. ເປົ້າໝາຍສຳຄັນຂອງໂຄງການກໍຄື ການເພີ່ມລາຍຮັບຂອງລັດຖະບານໃຫ້ຫຼາຍຂຶ້ນ ເພື່ອຕອບສະໜອງຕໍ່ຄວາມຕ້ອງການຂອງການພັດທະນາເສດຖະກິດໃນໄລຍະຍາວ ແລະ ການຟື້ນຟູຄວາມໝັ້ນຄົງທາງການເງິນ ຫຼັງຈາກສະຖານະການໂຄວິດ-19. ທັງໝົດນີ້ເປັນຄວາມຄືບໜ້າທີ່ໜ້າຈັບຕາ ສຳລັບການສ້າງລະບົບລາຍຮັບທີ່ເຂັ້ມແຂງ ແລະ ການກຽມພ້ອມຂອງລາວສູ່ອະນາຄົດທີ່ໝັ້ນຄົງ ແລະ ທັນສະໄໝ. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.